ເມື່ອບ້ານເມືອງເກີດອາເພດ, ເຄືອເຂົາກາດຂະໜາດໃຫຍ່ປົກຄຸມໄປທົ່ວໝູ່ບ້ານ. ຜູ້ຄົນຕ່າງກໍເດືອດຮ້ອນກັນທົ່ວໜ້າ. ມີພຽງສອງເຖົ້າທີ່ຂັນອາສາເພື່ອໄປຮັກສາບ້ານເມືອງ, ຍອມເສຍສະຫຼະຊີວິດເພື່ອລູກຫຼານ. ເຫດການນີ້ຈະເປັນແນວໃດ? ຕິດຕາມໄດ້ໃນເລື່ອງລາວພື້ນບ້ານ, ຕຳນານປູ່ເຍີ ຍ່າເຍີ ເທວະດາຫຼວງຂອງຄົນລາວ. ປູ່ເຍີ ຍ່າເຍີ ເປັນເທວະດາຜູ້ປົກປັກຮັກສາບ້ານເມືອງ, ເຊິ່ງເປັນທີ່ສັກກາລະບູຊາ ແລະ ເຄົາລົບນົບໄຫວ້ຂອງຄົນລາວທົ່ວໄປ, ໂດຍສະເພາະແມ່ນຊາວຫຼວງພະບາງ. ຕຳນານຂຸນບົວລົມໄດ້ກ່າວໄວ້ວ່າ, ປູ່ເຍີ ຍ່າເຍີ ເປັນຜູ້ມີບຸນຄຸນຕໍ່ຊາວລາວທັງປວງ. ເຊິ່ງໃນສະໄໝທີ່ຊາວລາວເຮົາຍັງອາໄສຢູ່ທີ່ບໍລິເວນເມືອງແຖງ ຫຼື ແຖນ ດຽນບຽນຟູໃນປັດຈຸບັນ, ກໍໄດ້ເກີດອາເພດຂຶ້ນ, ຄືມີເຄືອເຂົາກາດຂະໜາດໃຫຍ່ເຄືອໜຶ່ງຢູ່ທີ່ໜອງອຸລາ ຫຼື ໜອງຕູ້. ເຄືອເຂົາກາດໄດ້ສູງຂຶ້ນໄປຮອດເມືອງສະຫວັນຊັ້ນຟ້າ, ໃບຂອງມັນໄດ້ເຮັດໃຫ້ແສງສະຫວ່າງຂອງດວງຕາເວັນບໍ່ສາມາດທີ່ຈະສອດສ່ອງລົງມາໃຫ້ຄວາມອົບອຸ່ນແກ່ພື້ນແຜ່ນດິນໄດ້. ຄົນທັງປວງໄດ້ດຳລົງຊີວິດຢູ່ໃນຄວາມມືດມິດ ແລະ ໜາວເຢັນ. ແລະ ມາຮອດວັນໜຶ່ງ, ພະຍາຂຸນບົວລົມກໍໄດ້ມີການເອີ້ນເສນາອາມາດມາປະຊຸມເພື່ອປຶກສາຫາລືກັນວ່າ ເຮັດແນວໃດຈຶ່ງຈະສາມາດປ້ຳເຄືອເຂົາກາດນີ້ໄດ້, ແຕ່ກໍບໍ່ມີຜູ້ໃດສາມາດທີ່ຈະຂັນອາສາໄປຕັດມັນ, ຈຶ່ງໄດ້ເຮັດໃຫ້ພະຍາຂຸນບົວລົມໄດ້ຄຸ້ນຄິດຮູ້ສຶກໜັກອົກໜັກໃຈຢູ່ພໍສົມຄວນ. ແລະ ຕໍ່ມາບໍ່ດົນກໍມີຜູ້ເຖົ້າສອງຜົວເມຍໄດ້ເຂົ້າມາຂາບທູນພະຍາຂຸນບົວລົມວ່າ, ພວກຂ້ານ້ອຍຊື່ວ່າປູ່ເຍີ ຍ່າເຍີ ມີຄວາມຍິນດີຂໍຂັນອາສາໄປຕັດເຄືອເຂົາກາດນັ້ນ. ເມື່ອພະຍາຂຸນບົວລົມໄດ້ຍິນແນວນັ້ນ, ກໍຮູ້ສຶກດີໃຈຫຼາຍ ແລະ ສະແດງຄວາມຊົມເຊີຍຕໍ່ສອງເຖົ້າທີ່ມີຄວາມກ້າຫານ ແລະ ມີນ້ຳໃຈເສຍສະຫຼະອັນສູງສົ່ງເພື່ອຄວາມຜາສຸກຂອງຄົນທັງຫຼາຍ. ພະອົງຈຶ່ງເວົ້ານຳສອງເຖົ້ານັ້ນວ່າ, ຖ້າຫາກຕ້ອງການຢາກໄດ້ຫຍັງ ແມ່ນໃຫ້ຂໍມາໂລດ, ຈະປະທານໃຫ້ທຸກສິ່ງທຸກຢ່າງຕາມຄຳທີ່ຂໍ. ທັງສອງເຖົ້າກໍໄດ້ຄຸ້ນຄິດໃນຈັກຄາວໜຶ່ງ. ດັ່ງນັ້ນ, ກ່ອນຈະອອກເດີນທາງ, ທັງສອງເຖົ້າຈຶ່ງໄດ້ຮ້ອງຂໍຕໍ່ພະຍາຂຸນບົວລົມຢ່າງໜຶ່ງວ່າ, ຖ້າຫາກພວກຕົນທັງສອງໄດ້ຕາຍໄປ, ກໍຂໍໃຫ້ຜູ້ຄົນທັງປວງຈົ່ງຢ່າລືມຊື່ຂອງພວກຕົນເນີ. ເມື່ອພະຍາຂຸນບົວລົມໄດ້ຍິນແນວນັ້ນ, ກໍຟ້າວຕອບຮັບປາກທັນທີ. ຫຼັງຈາກເຂົ້າໄປກາບທູນຕໍ່ພະຍາຂຸນບົວລົມແລ້ວ, ຈາກນັ້ນທັງສອງກໍພາກັນເດີນທາງໄປທີ່ໜອງຕູ້ ພ້ອມດ້ວຍຂວານເຫຼັ້ມໃຫຍ່ເຫຼັ້ມໜຶ່ງ ເພື່ອຕັດເຄືອເຂົາກາດ. ທັງສອງເຖົ້າໄດ້ພ້ອມພາກັນປ້ຳເຄືອເຂົາກາດ ທັງກາງເວັນ ແລະ ກາງຄືນ ຈົນຮອດ 3 ເດືອນກັບ 3 ມື້ ຈຶ່ງສາມາດປ້ຳເຄືອເຂົານັ້ນລົງໄດ້. ເມື່ອເຄືອເຂົາກາດນັ້ນຂາດ, ມັນໄດ້ລົ້ມທັບຮ່າງສອງເຖົ້ານັ້ນຕາຍທັນທີ. ຄົນທັງປວງເມື່ອໄດ້ຮັບຮູ້ຂ່າວ ຈຶ່ງມີຄວາມຮູ້ສຶກໂສກເສົ້າ, ເສຍໃຈ ແລະ ເສຍດາຍເປັນຢ່າງຍິ່ງ. ແລະ ໃນທີ່ສຸດ, ແສງສະຫວ່າງຂອງດວງຕາເວັນກໍໄດ້ກັບມາສູ່ພື້ນແຜ່ນດິນອີກຄັ້ງໜຶ່ງ, ໄດ້ນຳເອົາຄວາມອົບອຸ່ນມາສູ່ມວນມະນຸດ, ພຶກສານານາພັນ ແລະ ສັດສາວາສິ່ງ. ການໄປການມາ, ການທຳມາຫາກິນຂອງຜູ້ຄົນ ແລະ ສັດທັງຫຼາຍທັງປວງ ກໍໄດ້ກັບຄືນມາມີຊີວິດຊີວາຄືນອີກຄັ້ງດັ່ງແຕ່ກ່ອນ. ພະຍາຂຸນບົວລົມ ພ້ອມດ້ວຍເສນາອາມາດ ແລະ ໄພ່ຟ້າລາຊະດອນ ກໍໄດ້ມີການຈັດພິທີສົ່ງສະການປູ່ເຍີຍ່າເຍີຕາມຮີດຄອງປະເພນີ, ແລ້ວພະອົງກໍປະກາດວ່າ ແຕ່ນີ້ຕໍ່ໄປ ຜູ້ໃດຊິເຮັດຫຍັງທຳຫຍັງ ກໍໃຫ້ເອີ້ນຫາປູ່ເຍີຍ່າເຍີເນີ. ນັບຕັ້ງແຕ່ນັ້ນເປັນຕົ້ນມາ, ພື່ອຈົດຈຳຄຸນງາມຄວາມດີຂອງປູ່ເຍີຍ່າເຍີ, ຄົນລາວເຮົາຈຶ່ງມັກຕື່ມຄຳຫ້ອຍທ້າຍວ່າ ເຍີ ເຂົ້າໃນການປາກເວົ້າຂອງຕົນສະເໝີ ເຊັ່ນວ່າ ໄປເຍີ, ມາເຍີ, ເມືອເຍີ, ກິນເຍີ ເປັນຕົ້ນ. ພ້ອມກັນນັ້ນກໍຍັງໄດ້ເຮັດໂຂນ ຫຼື ຮູບສັນຍະລັກຂອງທັງສອງເຖົ້າໄວ້ ໃຫ້ຄົນລຸ້ນຫຼັງໄດ້ເຄົາລົບນັບຖືສືບທອດກັນມາຈົນຮອດທຸກວັນນີ້. ນິທານຕຳນານເລື່ອງລາວປູ່ເຍີຍ່າເຍີນີ້ ໄດ້ສອນໃຫ້ພວກເຮົາໄດ້ຮູ້ວ່າ ມະນຸດເຮົາເຊິ່ງເປັນສັດປະເສີດ ສາມາດຄຸ້ມຄອງບັນຊາບັນດາສັດສາວາສິ່ງ ແລະ ທຳມະຊາດ ເພື່ອນຳໃຊ້ໃຫ້ເປັນປະໂຫຍດແກ່ຕົນ ແລະ ຢູ່ຮ່ວມກັນຢ່າງສະຫງົບສຸກ. ແລະ ທັງໝົດນີ້ກໍຖືວ່າເປັນເລື່ອງລາວຂອງປູ່ເຍີຍ່າເຍີ ເທວະດາຫຼວງຂອງຊາວລາວເຮົາ ທີ່ຂ້ອຍໄດ້ນຳເອົາມາສະເໜີໃນມື້ນີ້. ຫາກວ່າມີສິ່ງໃດທີ່ຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍ. ຫາກວ່າທຸກຄົນມັກຄລິບນີ້ ກໍຝາກກົດໄລກົດແຊ ເພື່ອເປັນກຳລັງໃຈໃນການສ້າງຄລິບຕໍ່ໄປຂອງກູດເດີ. ຫຼືວ່າຕ້ອງການຢາກສະໜັບສະໜູນກູດໃຫ້ຫຼາຍກວ່ານີ້ ກໍສາມາດກົດໄປທີ່ຊຸບເປີແຕັງໄດ້. ສຳລັບມື້ນີ້ຂໍລາໄປກ່ອນ. ສະບາຍດີ.